ເນື່ອງໃນວັນສິນຂຶ້ນ 15 ຄ່ຳເດືອນ 2 ລາວ ພຸດທະສັກກະລາດ 2568 ນີ້ ຂໍນຳສະເໜີທຳມະຂໍ້ຄິດຄະຕິທຳປະຈຳຊີວິດ ປະຈຳອາທິດທີ 1 ຂອງເດືອນທີ 1 ຂອງປີ EP ທີ 1 ຂໍນຳສະເໜີເລື່ອງ ຮັກສາສຳລວມກາຍ, ວາຈາ ແລະ ໃຈ ໃຫ້ຢູ່ໃນອາກັບອາການທີ່ປົກກະຕິ ຄື ການຮັກສາກາຍ, ວາຈາ ແລະ ໃຈ ເປັນພື້ນຖານຂອງການທຳຄວາມດີຂອງພຸດທະສາສະນິກະຊົນ ຜູ້ນັບຖືສາສະໜາພຸດ ຫຼື ນັບຖືສາສະໜາໃດກໍຕາມ. ການຮັກສາກາຍ, ວາຈາ ແລະ ໃຈ ເປັນສິ່ງທີ່ດີ ຄື ການຮັກສາກາຍ ຄືບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ. ຮັກສາວາຈາ ຄືບໍ່ຕົວະ, ບໍ່ດ່າ, ບໍ່ຈົ່ມ, ບໍ່ປ້ອຍ, ບໍ່ເວົ້າຄຳຫຍາບ. ການຮັກສາຈິດໃຈ ຄືການບໍ່ຄິດພະຍາບາດປອງຮ້າຍຜູ້ໃດ, ບຸກຄົນໃດຜູ້ອື່ນ ດ້ວຍຄວາມໂກດແຄ້ນພະຍາບາດ. ການຮັກສາກາຍ, ວາຈາ, ໃຈນີ້ເປັນພື້ນຖານຂອງຄົນດີ ມີສິນທຳ. ການຮັກສາລະວັງ, ການຮັກສາກາຍ, ວາຈາ ແລະ ຈິດໃຈ ໃຫ້ຢູ່ໃນອາກັບອາການທີ່ປົກກະຕິ ຄື ໜຶ່ງ ການບໍ່ຂ້າສັດ, ບໍ່ທໍລະມານສັດ. ສອງ ການບໍ່ລັກຊັບ, ບໍ່ຫຍິບ, ບໍ່ຈັບເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ອະນຸຍາດເອົາໃຫ້. ສາມ ການບໍ່ຜິດໃນກາມ, ການລ່ວງປະເວນີ, ການຫຼິ້ນຊູ້ຊູ້ສາວ. ສີ່ ການບໍ່ເວົ້າຄຳຕົວະ, ຄຳດ່າ, ຄຳຫຍາບ, ຄຳສອດສຽດ, ສັບສໍ້ສະສີນິນທາຕ່າງໆ. ຫ້າ ການບໍ່ກິນ ຫຼື ດື່ມຂອງມຶນເມົາ ອັນເປັນເຫດກໍ່ໃຫ້ເກີດຄວາມປະໝາດຂາດສະຕິ. ນີ້ຄືສິ່ງທີ່ຈົວຢາກຈະຝາກເຖິງທຸກທ່ານທຸກຄົນ ສຳລັບວັນສິນນີ້, ສິນ 15 ຄ່ຳເດືອນ 2 ລາວ, ເປັນສິນແລກຂອງປີ, ເປັນສິນແລກຂອງເດືອນ, ເປັນສິນແລກຂອງອາທິດ. ຂໍຈະເລີນພອນ.